ສາມ ໄດ້ ໂອ້ ນີ້ ປາ ອີກແລ້ວນີ້ ປາກົດປາກມືນີ້ ລູບແຮ່ນີ້ ນີ້ ນີ້. ສະບາຍດີພີ່ນ້ອງ ມື້ນີ້ກະມາພໍ້ກັນ ຫາຕຶກແຮ່ຄືເກົ່າ ເປັນມື້ທີຫົກແລ້ວນະ ບໍ່ຮຽງບໍ່ໄດ້ລົງເຊ ບໍ່ໄດ້ຫາປາ ມື້ນີ້ບໍ່ຮຽງກະມາອີກ ມື້ນີ້ມາກັບບ່າວພາງ ສະບາຍດີບ່າວພາງ. ສະບາຍດີ ມາກັບບ່າວພາງພີ່ນ້ອງ ໂອ້ ທາງນັ້ນພາກັນຊ່ອນກຸ້ງຊ່ອນປາ ເບິ່ງນ້ຳຫາກະມານີ້ໃນຄົວ ໂອ້ ປາດ ພີ່ນ້ອງເອີຍ ນ້ຳນະ ໂອ້ ຈະເບິ່ງນ້ຳໄຫຼນີ້ ນີ້ ນ້ຳກຳລັງມາເລີຍນີ້ ໂອ້ໂຫ ໂອ້ໂຫ ປາດ ເບິ່ງ ຫາຕຶກແຮ່ກ່ອນ ໄປເບິ່ງເຮືອພ້ອມ ນີ້ຄືເຈົ້າຊ່ອນປານີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ຄົນ ຄືລຽນຄິວຢູ່ນະ ຊ່ອນບ່ອນດຽວ ແຕ່ວ່າທາງໃຕ້ພຸ້ນກະມີ ມື້ນີ້ມີຄົນໄດ້ຫຼາຍແດ່ກະມີເດ້. ປາດ ນ້ຳ ນ້ຳຂຶ້ນແຮງອີ່ຫຼີພຸ້ນ. ທາງນັ້ນກະມີຄົນຕຶກແລ້ວເດ້ ເບິ່ງ ບໍ່ເຫັນ ຊິລອງຕຶກທາງນີ້ກ່ອນ ຕຶກທາງນີ້ກ່ອນ ແລ້ວກະຕຶກລົງໄປຫາປາກຫ້ວຍພຸ້ນແຫຼະ ໄປທາງພຸ້ນ ແລ້ວກະຈຶ່ງຂ້າມໄປທາງນັ້ນ. ຖືກຢູ່ໃດ໋ ຖືກບໍ່? ເອີ ໂອ້ ຄືຮູ້ຖືກ ຖືກ ມັນສູນແຮ່ມັນ 3-4 ບາດພຸ້ນ. ໂອ້ ເອົາ ຖ້າລຸ້ນນຳກັນ ເລິກເນາະ ເລິກ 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 ກົມຫົວພຸ້ນນະ. ໂອ້ ໜາວເຢັນນຳ ນ້ຳໃຫ້ຂຶ້ນໃໝ່ໆ. ໂອ້ ຮຽງດຳເລີຍ ເບິ່ງນ້ຳນະ. ໄດ້ ໂອ້ ນີ້ ປາ ບາດແລກນະ ຈັກໂຕເຮຍ? ຫຼາຍໂຕ 10 ປາຍພຸ້ນລະ. ໂອ້ ນີ້ ພຸ້ນນະ ເອົາ ບັດນີ້ມານນະ. ພຸ້ນ ແຮ່ມັນຂາດເບິດ ແຮ່ກະ ມີຮອດປາກົດເນາະ. ໂຕພໍດີງາມເລີຍຊ່ຳນີ້ນີ້. ໄມ້ຫຼາຍເທົ່ານີ້ນະ ຈັກໂຕນີ້ຫຼືໂຕໃຫຍ່ ດຶກໆ ມັນດຶງ 3-4 ບາດແລ້ວກະງຽບເລີຍ. ຢ້ານມັນຫຼຸດແລ້ວ ຈັ່ງວ່າ ຖືກໄມ້ ຢູ່ນີ້ແລ້ວບາງທີ ພຸ້ນ ພຸ້ນ ຈັກ. ບັນຍາກາດນີ້ ບ້ານແລກ ປະມານ 20 ປາຍເນາະ ປານ້ອຍ ປາໃຫຍ່ສ່ຳນີ້ແລ້ວ ປາຫຼວງ. ໂອ້ ຂາດແລ້ວ. ຂາດ ໄດ້ປາຢູ່. ຖືກຢູ່ເດ້. ອັນນີ້ຄືປາກົດ. ຈັກໂຕ? ສອງໂຕ. ໂອ້ ມັນປາກົດ. ນີ້ ໂຕໜຶ່ງເດ້. ຢ້ານສຸດເລີຍປາກົດນີ້ ບາງແລ່ນມັນປັກ ຍັງບໍ່ເຊົາຢູ່ດຽວນີ້. ໂອ້ ມັນປາກົດຫ້າໂຕແລ້ວຄືນນີ້ ສາມໂຕ ສ້າງປາຂາວ ປາກົດສອງ. ໂອ້ ປາບໍ່ໄດ້ຄັກ. ໄປຫັກເອົາເດີ. ຢ້ານແລ້ວປາກົດນີ້ ປັກມືເຈັບໆ. ທຳປາຂາວຕົວໜຶ່ງ. ໂອ້ ສີ່ໂຕບາດນີ້. ໂອ້ ປາສອຍງາມເດ້ນີ້. ບໍ່ແມ່ນປາເຄັນຍານ້ອຍ. ລູກປາເຄັນຍາ. ເອົາຢູ່ອີກແລ້ວນີ້ ປາກົດປັກມືນີ້ ລູບແຮ່ນີ້ ນີ້ ນີ້. ໂອ້ ໂອ້ ເຈັບເດ້. ຕັບ ຕີນຕັບອັນນີ້. ຮະ? ມເບິ່ງຄືຊິຖືກໄໝເລີຍເນາະ. ພຸ້ນ ຖືກແລ້ວ ປານ້ອຍ. ສ່ຳນີ້ຕະຫຼອດກໍໄຄເນາະ. ແມ່ນ. ປາພໍດີງາມ ແຕ່ພໍດີປີ້ງ. ຕອນນີ້ຕຶກຢູ່ເຊສະໝູນ ໄດ້ບໍ່ຫຼາຍ ເບິ່ງບໍ່ພັງ ໄດ້ບໍ່ປະມານໂລໜຶ່ງ? ກວ່າ ກວ່າບໍ່? 2 ໂລຮອດບໍ່? ແມ່ນ ປະມານ 2 ໂລ ປະມານ 2 ໂລ. ມີປາກົດປະມານຫົກໂຕເນາະ ແລ້ວກະປາຂາວ ມີແຕ່ຫາຕຶກໝູ່ໃໝ່. ຕຶກຖ້ານ້ອງເຂີຍມາແຕ່ບ້ານດົງແດ່ ມາສອງຄົນ ແຕ່ຍັງບໍ່ເຫັນຢູ່. ຕຶກມາປະມານ 30-40 ນາທີແລ້ວຍັງບໍ່ເຫັນຢູ່ ເລີຍເລື່ອນໄປຕຶກຢູ່ເຊອີກບັດນີ້. ນ້ຳນີ້ບໍ່ຮູ້ວ່າຂຶ້ນຫຼືລົງ ຕາມເບິ່ງກັນກໍຄືຊິລົງ ແຕ່ວ່າລົງບໍ່ຫຼາຍ. ຕົວອັນໃດດັງກັກກັກ. ເລິກບໍ່? ບໍ່ປານໃດ. ລຸ້ນ ລຸ້ນ ລຸ້ນ. ໃໝ່ມັນມານ ເຫັນບໍ່? ສອງໂຕ. ວັດນີ້ນະ ຫຼຸກຫຼາຍເນາະ. ສອງໂຕນະ. ບັດນີ້ຖືກຫ້າໂຕ ຫົກໂຕ. ປານ້ອຍຫຼາຍກວ່າ. ມາຕຶກພັງມື້ນີ້ ເຮົາຂ້າມມາຕຶກ ຄືຕອນນີ້ນະ ນ້ຳຖ້ວມໝົດແລ້ວ ແກ້ງແຖວບ່ອນເຮົາເຄີຍຕຶກແຖວນີ້ ພຸ້ນ ແຖວລຸ່ມພຸ້ນ ບໍ່ເຫັນແລ້ວ ນ້ຳຖ້ວມໝົດແລ້ວ ນ້ຳຂຶ້ນໄວ ໄວຢູ່ ແຕ່ທຽບປີກາຍນີ້ແມ່ນຊ້າ ປີກາຍນີ້ແມ່ນຖ້ວມພາຍໃນສອງສາມມື້. ປີນີ້ອາທິດໜຶ່ງແລ້ວຍັງບໍ່ທັນຖ້ວມຢູ່. ຕອນນີ້ຄືເຮົາຊິກັບໄປທາງເບື້ອງນັ້ນນະ ເພາະວ່າບໍ່ຮຽງນັດກັບນ້ອງເຂີຍ ຄືນ້ອງເຂີຍຊາວມອນນັ້ນນະ ຢ້ານເພິ່ນມາ ຖ້າເພິ່ນບໍ່ມາແລ້ວກະ ເຮົາກະຊິໄດ້ກັບເລີຍແຫຼະ. ບໍ່ພາງອີກຂັບເຮືອ. ໂອ້ ເທື່ອນີ້ໃສ່ເບັດຄັກອີ່ຫຼີເທື່ອນີ້ນີ້. ອໍ ເປັນຕາໃສ່ແທ້ເບັດເທື່ອນີ້ນະ ປາເຄິງນີ້. ສະຕາດ. ໄປ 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 ໄປ. ແມ່ນອີ່ຫຼີ ເປັນຈັ່ງໃດ ໝານຢູ່ບໍ່? ມາຮອດເລີຍ ສອງ ຍາວເລີຍ ເຈົ້າສອງ ສ່ຳກັນ ເອົາເບົາກວ່າເດ້ ເບົາກວ່າໂຕນີ້ ເບົາກວ່າ ໂຊມັນ ເບົາທັງໂຊ ແບບນີ້ດອກ ຕັດອອກ ແຮະ ນີ້ເປັນຢາງມັນກູດ ຂອງໃຜນີ້? ກໍເຮືອນ ອ້າວ ຄືບໍ່ເຫັນຈັກເທື່ອບໍ່? ຄືບໍ່ອອກມາແຕ່ມື້ນັ້ນແລ້ວ. ໂອ້ ແບບນີ້ຄັກດອກ ມື້ປາຂຶ້ນນັ້ນ ເອົາໄວ້ເລີຍ ໄວ້ຕຶກເລີຍ ໄວ້ຕຶກປີໜ້າອີກເນາະ ປີນີ້ກໍຍັງຢູ່ເນາະ ເອົາໄວ້ ຄົນລົງງົມບໍ່? ບໍ່ ບໍ່ ດຶງເອົາກໍໄດ້. ໃຫ້ໄມ້ ໃຫ້ໄມ້ ປາເຄິງໜ້າຈະຢູ່ແຮ່ນີ້ເນາະ ຢູ່ ຢູ່ຮອດແຄ່ພຸ້ນເລີຍນີ້. ແຮ່ນີ້ງົມເມົາໄດ້ແຮ່ນີ້ ແຮ່ນັ້ນດຶງເອົາກໍໄດ້. ໂອ້ ດີໄໝ? ບໍ່ໄດ້ ບໍ່ໄດ້. ນີ້ເບິ່ງແມ່. ເອົາເລີຍ. ປະເລື່ອງເທົ່າກໍແທ້ໂດດິ ເອົາຫຍັງເທົ່າລະ ປາກະພອງຫຼາຍ. ເອີ ໄອ້ໂອ້ ໄດ້ລະ ໄດ້ຂອງກຸ້ງກໍໄດ້ເນາະ. ເຣຍເລີ ກຸ້ງ ເບິ່ງກະພາຢູ່ໃນເຮືອມັນຫຼາຍໆກວ່າ. ໂອ້ ພຸ້ນ ເອົາເລີ ເຈົ້າໄດ້ຫຼາຍຢູ່. ຮະ ໄດ້ຫຼາຍບໍ່? ໂອ້ ເບິ່ງເຂົາເຈົ້າໄດ້ນະ ເຕັມກະຍັງເລີຍ. ເອົາໄອ້ຕົວ ເບິ່ງທາງນັ້ນນະ. ໂອ້ ເຕັມເລີຍນະ. ບ່ອນນັ້ນກໍຫຼາຍໄດ໋ເຮຍ. ເບິ່ງນະ ເຂົາເຈົ້າໄດ້ ບອກກ່ອນໝູ່ນະ. ແມ່ນ ພຸ້ນ. ເອີ ປາກເປົ່າຍາວນີ້ກະເອົາອັນນີ້. ໂອ້ ອ້າວ ໂອ້ຍ. ໂອ້ ເຊັດໃໝ່ ເຊັດ ເຊັດ ເຊັດ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ເບິ່ງ ເບິ່ງ ປ່ຽນກ່ອນ. ໃຫຍ່ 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 ແມ່ນກ່ອນ. ລາດສອງຕົວ ໃສ່ແຍງ. ຕອນນີ້ຕຶກແຫບໍ່ໄດ້ ພາກັນຊ້ອນກຸ້ງ. ໂອ້ ຊ້ອນມາໄດ້ປະມານ 7-8 ບາດແລ້ວ. ຊິເອົາໄປກ້ອຍກຸ້ງ ກຸ້ງເຕັ້ນກ່ອນ. ໄປທາງໃດລະ ອ້າຍເພັງຄືບໍ່ເຫັນ? ທັງກຸ້ງທັງປາ ກຸ້ງ ພີ້. ຕອນລະໄປລະມານີ້ເກົ່າເນາະ. ດຽວຂຶ້ນໄປ ປາເຮົາມີນຳນີ້ ນີ້ກະປາ ນີ້ກະປາ ໄດ້ຫຼາຍເຕີບຢູ່ ປະມານ 2 ຫຼື 3 ໂລນີ້ແຫຼະ. ເດ້ ກຸ້ງນີ້ກະໄດ້ຫຼາຍຢູ່ ກຸ້ງນີ້ກະປະມານໜຶ່ງຖ້ວຍ ຖ້ວຍໜຶ່ງ. ໂອ້ ພໍດີງາມໆເລີຍ ຍັງເຕັ້ນຢູ່. ຕາບ່ອນເປັນບໍ່ໄດ້ຍິນ. ຝົນຕົກແຮງ ບໍ່ໄດ້ຍິນສຽງ. ມາຮອດບ້ານປຶບ ຝົນກໍມາແຮງອີ່ຫຼີ. ລຸງເຮັດຖົມ. ຖົມ ຖົມ ແຕ່ບໍ່ປານໃດ. ສາວມອນກິນນຳຫຼັງໝູ່. ເປັນຈັ່ງໃດໄປຂາຍເຫັດ? ເຈັບແຂ້ວນຳ. ຜູ້ສາວເຖົ້າເຈັບແຂ້ວ. ເຈັບເບື້ອງໃດ? ເບື້ອງຂວາ. ມື້ນີ້ອັນຮອບເຊົ້າໄປຂາຍແລ້ວເທື່ອໜຶ່ງ ແລ້ວກໍໄປຮອບຄ່ຳອີກ. ບໍ່ແມ່ນຮອບສວຍ ຮອບທ່ຽງ 12 ໂມງໄປຂາຍເທື່ອໜຶ່ງ ໄດ້ກຳໄລລ້ານປາຍ. ໄປຂາຍຕອນແລງອີກ ໄດ້ກຳໄລ 8 ແສນ. ສອງເທື່ອໄປຂາຍເຫັດໄດ້ກຳໄລ 2 ລ້ານ. ຍັງບໍ່ຫັກຄ່ານ້ຳມັນລົດບາດນີ້. ເຫັດລາຄາລົງແຮງ ເຫັດຢູຄາ. ເຂົາຊື້ໂລ 3000 ອັນຊື້ໂລ 5000. ບໍ່ ປົກກະຕິຂາຍໂລ 25 ໂລ 30 ອັນນີ້ມາຂາຍໂລ 14,000. ກໍຊິໄດ້ເຖິງເລີຍ ມັນບໍ່ໄດ້ຫັກຄ່ານ້ຳມັນລົດຊ້ຳ. ຊິໄດ້ບໍ່ຄົນລະ 5 ແສນນີ້? ໄດ້ສ່ຳນັ້ນແລ້ວ. ຝົນຕົກ ຍັງຕົກຕໍ່ເນື່ອງຢູ່ ແຕ່ວ່າມື້ນີ້ຍັງເຫັນຕາເວັນຢູ່ ຫວ່າງຂຶ້ນມາແຕ່ບ້ານດົງ. ຊ່ວງນີ້ນະ ເປັນພໍ່ຄ້າເຫັດພີ່ນ້ອງເອີຍ ກັບສາວມອນນະ. ແຕ່ວ່າດຽວນີ້ກະເຫັດລົງ ລົງລາຄາແລ້ວ. ຈາກແຕ່ກ່ອນນັ້ນລົມກັບພໍ່ຄ້າໂລ 30 ໄດ້ຂາຍໂລ 25 ມາມື້ນີ້ນະໂລ 14,000 ກີບພີ່ນ້ອງເອີຍ. ເປັນເງິນບາດກະຈັກຊິເທົ່າໃດບາດນີ້ແຫຼະ. 45 ຂາຍ 14 ປະມານ 10 ກວ່າບາດນີ້ແຫຼະ ຄັນເປັນເງິນບາດ ປະມານນີ້ແຫຼະ 10 ກວ່າບາດ ບໍ່ທັນຮອດ 20 ບາດຊ້ຳ. ຖ້າແມ່ນເຈົ້າຄືວ່າຢູ່ໄທ ຢູ່ໄທນັ້ນ 100 ບາດ 200 ບາດ ແຕ່ຢູ່ບ້ານເຮົານັ້ນເທົ່າໃດ 10 ກວ່າບາດ. 100 ບາດກັບ 120. ເອີ 100 ບາດ 120 ພຸ້ນຢູ່ພຸ້ນ ແຕ່ວ່າຢູ່ບ້ານເຮົານະບໍ່ຮອດ 20 ບາດ ໂລໜຶ່ງ 14,000 ກີບ ຫຼືວ່າໄລ່ 20 ບາດຊະໄປ ເອົາສ່ຳສູງໆແຫຼະ ໄລ່ 20 ບາດນີ້ແຫຼະ. ຕົກແຮງ ຊື້ມື້ວານນີ້ນະ ຊື້ໂລໜຶ່ງ 16,000 ໄປຂາຍມື້ນີ້ໂລ 15,000 ແລ້ວມາຂາຍຫວ່າງແລງນີ້ໂລໜຶ່ງ 14,000. ຂາຍເຫັດນີ້ບໍ່ເຮງຍອມເລີຍ ເລີຍຕອນແລງນີ້ປະໃຫ້ເອື້ອຍໄພ ອ້າຍ ແລ້ວກະສາວມອນໄປຂາຍນຳກັນສາມຄົນ. ບໍ່ເຮງກະໜີໄປຕຶກແຮ່ເລີຍ ບໍ່ຢາກເຫັນລາຄາເຫັດຕົກຫັ້ນນະ. ກຳລັງຊິແບບ ຊິໄປໄດ້ດີຫັ້ນນະ ສອງຮອບກະພໍໄດ້ຢູ່. ມາເຈີມື້ນີ້ຫຼຸບບັກຫຼາຍໆ ແຕ່ວ່າກໍບໍ່ໄດ້ຫຼຸບທຶນຫັ້ນນະ ຍັງກຳໄລຢູ່. ມື້ນີ້ລວມໆກະຕົກຢູ່ 2 ລ້ານ ແຕ່ວ່າຍັງບໍ່ໄດ້ຫັກຄ່ານ້ຳກ້ອນ ຍັງບໍ່ໄດ້ຫັກຄ່ານັ້ນຄ່ານີ້ ຄ່ານ້ຳໝົກນ້ຳມັນ ກະຈັກຊິເຫຼືອເທົ່າໃດ ແຕ່ຢ່າງໃດກະຢ່າ ຂໍແຕ່ບໍ່ຂາດທຶນແລ້ວກະພໍນະ. ອັນນີ້ຄືອາຊີບພໍ່ຄ້າ ເພາະເຮົາກໍບໍ່ຮູ້ຫຍັງ ຊິເຮັດຫຍັງຫັ້ນນະ. ສາເຫດທີ່ວ່າຄ້າຂາຍກັບເອື້ອຍກັບອ້າຍແບບນີ້ ກໍຍ້ອນວ່າ ໜຶ່ງ ເຮົາບໍ່ມີທຶນ ກໍອາໄສທຶນຂອງເອື້ອຍຂອງອ້າຍຫັ້ນ. ອັນສອງມາກໍຄືຢາກໃຫ້ໄດ້ນຳກັນນັ້ນແຫຼະ. ຄົນອື່ນເຂົາກໍຫຼາຍຄົນຢູ່ ແບບວ່າຈະໃຫ້ເຮົາຢືມ ຈະເຮັດນຳກັນ ແຕ່ເຮົາບໍ່ຢາກເຮັດ ເຮັດກັບອ້າຍນ້ອງນີ້ ມັນສະບາຍໃຈນະ. ຄືທາງພຸ້ນກໍປະໃຫ້ນ້ອງໄພເມຍບໍ່ເດືອນຫັ້ນຊື້ ແລ້ວກໍມາສົ່ງຢູ່ພີ້. ເຮົາກໍໄລ່ໃຫ້ກິໂລລະ 3000 ລາວກໍໄດ້ຢູ່ມື້ໜຶ່ງແສນສອງແສນ ດີກວ່າບໍ່ໄດ້ຫຍັງຫັ້ນນະ. ເພາະວ່າຢູ່ບ້ານກໍຢູ່ລ້າໆ ຊ່ວງນີ້ຊ່ວງຝົນຕົກ. ແຕ່ເຫັດນີ້ອອກທຸກມື້ເລີຍ ດຽວນີ້ແຮງງາມ. ມື້ນີ້ວ່າຊິບໍ່ຊື້ແລ້ວ ແຕ່ອີ່ຕົນຊາວບ້ານທີ່ເຂົາເຈົ້າຫາ ບາງຄົນກໍຈົນຕົ້ມຈົນລວກຮຽບຮ້ອຍແລ້ວ ບໍ່ມີໝ່ອງຂາຍ ຈຳເປັນຕ້ອງໄດ້ຊື້ນຳ. ແລະຫວ່າງແລງນີ້ຂຶ້ນມາແຕ່ບ້ານດົງ ແລະເຫັນເຂົາເຈົ້າໄດ້ປາໄດ້ຫຍັງຫຼາຍ ຝົນຕົກແຮງ ບໍ່ເຮງກໍແລ່ນໄປຕຶກແຮ່ ແລ້ວກໍ ອັນບອກນ້ອງເຂີຍມາແຕ່ບ້ານດົງ ແລ້ວກະຄົນໃນບ້ານດົງຫັ້ນແຫຼະ ມານຳກັນສອງຄົນ ມາຕຶກແຫມື້ນີ້ ໄດ້ບໍ່ຫຼາຍປານໃດ ໄດ້ປາປະມານ 2 ຫຼື 3 ໂລນີ້ແຫຼະ ແລ້ວກະກຸ້ງ ປານ້ອຍ ປາຊິວນີ້ ທັງຊ້ອນ ທັງຕຶກແຫ ກະຖືວ່າກຸ້ມຢູ່ກຸ້ມກິນຢູ່. ດຽວມື້ເຊົ້ານີ້ຈະໄປແກ້ໂຕໃໝ່ວ່າຈະມາຫຼືບໍ່. ສຳລັບຄລິບນີ້ໄປກ່ອນເດີພີ່ນ້ອງເດີ ບາຍ.